ຂາບ ພີ່ນ້ອງ ຂາບລົງອີກລູກ ຂາບລົງອີກ ຢາກໄດ້ເງິນໄປຊື້ຂະໜົມ. ໂອ້ຍ ພໍແລ້ວ ພໍແລ້ວ ໂອ້ຍ ຮູ້ຈັກຄວາມແທ້ໃດ ຊິລົງຫຼິ້ນວັດ ຊິລົງຍ່າງເລາະວັດ. ສາມໃບ ສາມເທື່ອ ໃຫ້ຮອດສາມເທື່ອ ບໍ່ໃຫ້ຂາບ ຮອດສາມເທື່ອ ບໍ່ໃຫ້ໄປ ບໍ່ໃຫ້ເອົາ ມັນຈັ່ງເຄີຍ ມັນເຄີຍແຫຼະ ເລີ່ມເຄີຍແລ້ວ ເລີ່ມຮູ້ຈັກແລ້ວ. ຊິບໍ່ຍ່ຽວບໍ່ລູກ ແມ່ໃຫຍ່ກໍບໍ່ໄດ້ໃສ່ສົ້ງປ່ຽນໃຫ້ໃດ ເບິ່ງຖ່າຍເດີ. ເບິ່ງແດ່ ແມ່ໃຫຍ່ບໍ່ມີເກີບຊ້ຳ ແມ່ໃຫຍ່ບໍ່ໄດ້ໃສ່ເກີບຊ້ຳ. ໄປຊື້ແນວຫຼິ້ນເດີ ບໍ່ກິນກໍໄປຊື້ແນວຫຼິ້ນ. ຊິລົງວັດ ເພິ່ນຊິລົງວັດກັບແມ່ໃຫຍ່ເພິ່ນ ພີ່ນ້ອງ. ພາລົງຈັກມື້ ຢ່າລົງມານີ້ ຄ່ຳ ມັນຄ່ຳ ລົງໄປເບິ່ງເຂົາຫຼິ້ນດິງດົງດິງດັງ. ລົງຫຼິ້ນກັນຈັກຜູ້ໃດຈັກຍາມເລີຍ ຊິພາມາ ໄປຍ່າງລູກ ມັກຈົກໂຕ 10,000 ມັນໃສ່ມ່ວນ ເຫັນມັນຜ້າມັນອ່ອນ. ບໍ່ມີ ຊື້ໃຫ້ສາມໂຕໄປ. ບາຍບາຍ. ໃສ່ຖົງນີ້ ໃສ່ຖົງນີ້ ເງິນໃສ່ຖົງນີ້ ເງິນໃສ່ຖົງນີ້. ໄປຍ່າງ ບັດນີ້ມາຍ່າງ ຍ່າງ ຍ່າງ ຈະຖືເອົາອີກ ເອົາ ຖືເອົາ ຖົງນີ້ຖືເອົາ ໄປ ໄປ ສະບໍ່ໃຫ້ຖືກໍໄປຍ່າງ. ບາຍບາຍ ບາຍບາຍ. ໄອ້ມາ ໄປ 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 ເພິ່ນຍັງຊິຍ່າງກັບມາຢູ່. ຢາກໄປນຳ. ເຂົ້າສາລາ ຖ້າສາລາ ຖ້າເດີ ອາບນ້ຳ ຜ້າປົກຫົວໄປ ລືມ ສາລາແລ້ວລູກ ສາລາແລ້ວ. ລົງວັດກໍບໍ່ໄດ້ໄກດອກພີ່ນ້ອງ ນີ້ ຢູ່ຫົວບ້ານນີ້ລະ. ມາ ມາ ລົດ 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 ໂອ້ ຢ່າລົດ ຢ່າລົດ. ກາບສະບາຍດີເດີຈ້າ ສະບາຍດີພີ່ນ້ອງ ຊິໄປອັນນີ້ກ່ອນ ໄປງານວັນເກີດບ່າວລີໂອ ເພິ່ນກະຫາກະໂທມາບອກພີ່ນ້ອງ. ຕອນແລກກໍວ່າຊິໄປກິນໝູກະທະກັບເຂົາບ່າວອອຍຢູ່ພຸ້ນ ຢູ່ໜອງບົວ ບ້ານຊ່າງ. ມານີ້ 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 ມາເບິ່ງກ້ອງກັບໄປ ນີ້ ຊິໄປໃສ? ຊື້ຂະໜົມບໍ່? ຂະໜົມກິນເປັນຢູ່. ເລີ່ມມັກຍ່າງ ມັກແລ່ນແລ້ວ ບໍ່ຢາກໃຫ້ອຸ້ມແລ້ວຊຸມື້ນີ້ນະ. ສະບາຍດີພີ່ນ້ອງ ພາຫຼານສາວໄປກໍໄປຍ່າງ ພີ້ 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 ໄປວັດ ພີ້ ໄປວັດ ພີ້. ໄປ ແມ່ໃຫຍ່ບໍ່ໄປນຳດອກ. ເຂົາມາຕັ້ງແນວຫຼິ້ນ ສີ່ຫ້າມື້ແລ້ວຢູ່ໃນວັດເນາະ. ຢາກຍ່າງ ຍ່າງຮອດວັດເດີ ພຸ້ນ ພຸ້ນ ເດ ວັດກໍຢູ່ນີ້ແຫຼະພີ່ນ້ອງ. ແລ່ນກັບມາອີກແລ້ວພີ່ນ້ອງ. ແມ່ໃຫຍ່ບໍ່ໄປ ໄປ ໄປ ແມ່ໃຫຍ່ບໍ່ໄປນຳ. ຊວນໄປນຳ. ແມ່ໃຫຍ່ບໍ່ໄປນຳ ໄປໂລດ. ໄອ້ມາ ໄປມາ ຂຶ້ນມາອີກ ໄປ. ເວົ້າບໍ່ເປັນນະ. ໄປ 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 ກໍຊິວ່າ. ໄປ ໄປ ມັນຊິວ່າ. ອຸ້ຍ ຕົກໃຈ ຄົນບໍ່ຕົກກໍຍ້ອນລ່ອນນີ້ແຫຼະ. ສັງກະເວົ້າເນາະ. ໂອ້ຍ ປະຕູນາງ ຣີໂມດນາງຕາຍບໍ່ ຄືແນວໃດ? ຍູ້ແຕ່ລະເທື່ອນະ ມົດລູກກໍຊິແລ່ນຂຶ້ນຄໍ. ມາວັນເກີດ. ເອົ້າ ຄືບໍ່ມີຄົນລະພີ່ນ້ອງ? ຫ້ອງນີ້ແຫຼະທີ່ເຄີຍມານັ່ງກິນກັນ ແລ້ວກະມາໄລຟ໌ສົດ. ອັນນີ້ເປັນຫ້ອງຂາຍເລກນາງເມື່ອກ່ອນ. ເມື່ອກ່ອນນາງກະຂາຍເລກກັບນາງສີແລ້ວພີ່ນ້ອງ. ນາງສີເປັນຄົນທີ່ຮັບໂພຍຫວຍ, ນາງກະເປັນລູກມື ໄປຫາເລາະຂາຍເລກ ກະມາສົ່ງໂພຍຫວຍໃຫ້ກັບນາງເມື່ອກ່ອນ. ນາງກະຍັງເຄີຍຂາຍທາງອອນລາຍເດ້ພີ່ນ້ອງ. ເມື່ອກ່ອນເນາະ ໃໝ່ໆ ຂາຍເລກໃຫ້ກັບ FC ຫຼາຍຄົນກະເຄີຍຖືກສອງຕົວສາມຕົວ ກະພໍໄດ້ຢູ່ໄດ໋ລະ. ແບບເຂົາເຈົ້າຖືກ ເຂົາເຈົ້າກະໃຫ້ຕິບໃຫ້ຫຍັງນຳຫັ້ນເດ້ພີ່ນ້ອງ. ແລ້ວຊຸມື້ນີ້ກະບໍ່ໄດ້ຂາຍ ບໍ່ໄດ້ເຮັດຕໍ່ ຄືແບບວ່າຂາຍພໍເຮົາສົ່ງແລ້ວ ເພາະວ່າອັ້ນ ອັ້ນ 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 ແລ້ວມັນໜ້າເບື່ອກັບການທີ່ແບບວ່າເຮົາຮັບເງິນ FC ມາ ແລ້ວກະມາໂອນຄືນເຂົານະ ມັນຍາກ. ແບບເລກອັ້ນເຂົາບໍ່ຮັບ ແລ້ວກະໄດ້ມານັ່ງໂອນເງິນຄືນ. ເລີ່ມຄ່ຳແລ້ວເນາະ. ໄປນັ່ງອີ່ຫຍັງໂຊໂລຢູ່ນະຄະ? ຜິດກັນບໍ່? ໂອ້ຍ ຄິດຮອດແມ່ກັບພໍ່ ພໍ່ກັບແມ່ນະຕົກຂົວ. ອີ່ຫຍັງເກາະ? ພໍ່ກັບແມ່ລົດລົ້ມນະຕົກຂົວ. ລົດລົ້ມຕົກຂົວ ຂົວເລິກບໍ່? ຕົກລົງນ້ຳບໍ່ ຄືໃດ? ໂອ້ຍ ມັນກະເຈັບ ແຕ່ວ່າມັນແຫ້ງກະແລ່ນ. ມື້ໃດ? ປີບ ຄວາມສູງນະປະມານສ່ຳເຮືອນເອື້ອຍສີນີ້ແຫຼະ ຕົກລົງມາ. ພີ່ນາຍ ຝາກກະທະທອງແດງໃຫ້ນາງ. ນາງກະບໍ່ທັນຢາກລົງເດ້. ຄຸນພີ່ ນາງຍັງບໍ່ທັນຢາກລົງກະທະ ໃຫ້ປີບ ພໍດີເຮັດ ກິນໄດ້ທັງໝູ່ບ້ານ. ເຮີ້ຍ ພໍດີພັດບາດຂຶ້ນເຮືອນ ໄດ້ແລ້ວກະທະ. ບໍ່ ບາດເອົາເມືອກະນີ້ ເອົາເຊືອກໃສ່ອັນນີ້ ແລ້ວກະອ້ອມຂຶ້ນຫຼັງເຕົາ ເນາະ ອ້ອມໃສ່ຫຼັງເຕົາເມືອ. ຂອບຄຸນມາກມາຍເລີຍນະພີ່ນາຍ. ຂຶ້ນເຮືອນໃໝ່ກະສ້າງໂຕະຈີນພຸ້ນແຫຼະ ຄືຊິມາເຮັດເຮືອນຍ່ອຍເຮືອນຫຍັງອີ່ສັງ. ໂຕະຈີນພ້ອມອາຫານເນາະ. ຄັນເອົາຮອດໝໍລຳພຸ້ນ ຊິມານັ່ງຜັດເຂົ້າບໍ່ເດີ. ເຫື່ອຍ່ອຍສະ ສະ ຜັດ ສະ ສະ ຈັກຢາກເຕັ້ນ ກະໄດ້ອີກ ຢາກເຕັ້ນ ກະພໍຢາກເຕັ້ນ ກະໄດ້ ຢາກອີ່ນັ້ນ ຢາກໃຫ້ແຂກໄດ້ກິນສີມືເດ້. ເຂັ້ມໆຫັ້ນນະ. ຈ້າ 10 ປີກະຍັງຕັ້ງເກເລຄ່ະ. ດຽວຊິຝາກເຂົ້າສາວລອຍ ບ່າວອອຍ ບ່າວອອຍເພິ່ນເຂົາຊິໄປກິນໝູກະທະຢູ່ໜອງບົວ ແລ້ວກະຊິພາເຂົ້າເມືອ. ໝູນັ້ນນະ ໜັງໝູທີ່ເຂົາເອົາແບບນີ້ມາທອດເລີຍ. ມາ ເອົາພື້ນສອງເທົ່າ ມາຜູ້ດຽວກະຈະແມ່ນໃສ່ຫຼາຍເສັ້ນ. ບໍ່ລໍຊ້າດອກ. ໂອ້ຍ ຢ່າງໜ້ອຍກະຕາຍມີແຮງກະຍັງດີ. ໃຊ່ແຫຼະ. ຈັ່ງນັ້ນເພິ່ນວ່າ ສູມາຂ້າກູ ຄືບໍ່ຂົ່ມຂືນກູກ່ອນ. ອັນນີ້ຜູກແຂນລ່ວງໜ້າ. ຢ່າວ່າຊັ້ນວ່າຊີ້ ຢ່າວ່າໜ້ອຍວ່າຫຼາຍ. ຂອບຄຸນ ຂອງຍາຍບົວ ເພິ່ນມາບໍ່ໄດ້ ເພິ່ນຝາກມາກ່ອນ. ຂອບຄຸນເດີ ຂອງຍາຍບົວ. ລາວວ່າເປັນຫວັດລະມາບໍ່ໄດ້ ຝາກແດ່. ຝາກໄປໃຫ້ລີໂອ. ລີໂອ ດ້ານຄົວທຳອະໄລກັນ? ຍັງບໍ່ໄດ້ທຳອະໄລ. ປີບ ຕູ້ເຄື່ອງສຽງກະບັກໃຫຍ່ໆ ພີ່ນ້ອງ ຖ້ວມຫົວພຸ້ນເດີຈ້າ. ນີ້ ຫຶ່ມໆ ນາງຍັງຢາກໄດ້ຢູ່. ຮ້ອງເພງມ່ວນໆ ຢູ່ແຖວບ້ານເຮົາມີຂາຍບໍ່ ລີໂອ? ຕ້ອງໄປເບິ່ງໃນປາກຊ່ອງ ເນາະ. ຖ້າບໍ່ມີຢູ່ປາກຊ່ອງ ສຽງມັນທຸ່ມໆ ເທີເປີດນະ. ຖ້າບໍ່ມີຢູ່ປາກຊ່ອງກະ ບັດລົງທາງພຸ້ນກະໄປແວະຊື້ເອົາຢູ່ໃນຕະຫຼາດເມືອງຄົງ. ເມືອງຄົງມີແມ່ນບໍ່? ໄມກະມ່ວນ ເຮົາລອງກັບນ້າສາວມື້ນັ້ນ ໄມ ເມືອງຄົງມີ ໄມມັນກະມີໝ່ອງປັບສຽງ ປັບນູ້ນປັບນີ້ ເລັ່ງສຽງຫຍັງສຽງ. ຫາສາດມາປູເຮີ້ຍ. ນາງກຳລັງທຳຄວາມສະອາດ. ອໍ ສະຫວັດດີຄ່ະ ເປັນແມ່ບ້ານ ທຳງານມານີ້ໄດ້ 40 ປີແລ້ວ ຍັງບໍ່ໄດ້ຂຶ້ນເງິນເດືອນໃຫ້ເທື່ອ ຄຳມາມືດແທ້. ອກນີ້ແລ້ວ. 60 ກໍຊິໄດ້ກະສຽນຢູ່ດອກເຮີ້ຍ. ໄປກິນຫຍັງ? ມັນເຢັນແລ້ວ ມັນຮ້ອນ ມັນຮ້ອນຈະດີເອື້ອຍ. ກິນໃສກໍກິນ. ໄປ ກໍໄປຫາເອົາມະເຂືອມາຕຽມເຕົາ. ເລາະກ່ອນນະຄະ. ນີ້ ໝູກະທະເພິ່ນສັ່ງມາສີ່ຊຸດ. ຫຼຽວໄປເພິ່ນເຫັນຜີໃນກະຈົກ. ไม่ร่ำไม่รวยจะสวยให้ดู รับรองเลิศหรูอย่างนางสาวไทย ที่ฉันรวยฉันทำมันได้ ຮູ້ສຶກຈະບ້າໄປແລ້ວລະ. ກໍຍັງຫຸ່ນດີຢູ່ນະ. ໃຄບອກວ່າฉัນไม่สวย ຕບປາກ. ນີ້ແຫຼະເຈົ້າຄ່ະ ບ້ານຂອງເພິ່ນ. ຮູ້ຈັກກັບນາງມານີ້ກໍຫຼາຍປີແລ້ວເນາະ ຫຼາຍປີ ຕັ້ງແຕ່ ໂອ້ຍ ຈຳບໍ່ໄດ້ ຕັ້ງແຕ່ຂຶ້ນມາກຸງເທບ ແຕ່ເມື່ອກ່ອນ ແຕ່ສະໄໝຮຽນກໍບໍ່ໄດ້ຮູ້ຈັກກັນດອກ ມາຮູ້ຈັກຊ່ວງທີ່ອຳມາລາລົງກຸງເທບ ແລ້ວກໍຂຶ້ນມາ ແລ້ວກໍໄປຕີບາເລ່ ໄປຕີບາເລ່ນຳກັນ ແລ້ວກໍໄປພໍ້ກັນ ແລ້ວກໍເລີຍຄົບກັນມາເທົ່າຊຸມື້ນີ້. ຂອງສະໄໝນັ້ນກໍຮຽນກັນຄົນລະໂຮງຮຽນ ແລ້ວກະແຍກ ກໍບໍ່ໄດ້ຮູ້ຈັກກັນ ສະໄໝຮຽນບໍ່ເຖິງ. ເຮືອນເພິ່ນກໍຢູ່ມຸມພີ່ນ້ອງ ຢູ່ສາມຫຼ່ຽມເລີຍແຫຼະ ຢູ່ສາມແຍກພໍດີ. ນີ້ສາມແຍກ ແຍກລົງໄປໜອງບົວ ອັນຖ້າແຍກຂຶ້ນປາກຊ່ອງ ແຍກລົງມາທາງ ແຍກໄປທາງບ້ານນາງນີ້. ອັນນີ້ຈະເປັນທາງຫຼັງບ້ານເພິ່ນພີ່ນ້ອງ ຈະເປັນຫ້ອງນ້ຳຂ້າງນອກ ແລ້ວຈະເປັນຄອກໝູເພິ່ນ. ເພິ່ນກໍບໍ່ໄດ້ລ້ຽງໝູແລ້ວຊຸມື້ນີ້ ເພິ່ນລ້ຽງເປັດລ້ຽງໄກ່ ເປັດໄກ່ຂອງນາງ. ໃສ ມາເບິ່ງສວນເພິ່ນກ່ອນ ສວນເພິ່ນຍັງມີອີ່ຫຍັງແດ່. ຕົ້ນກ້ວຍກໍເລີ່ມໃຫຍ່ ຕົ້ນໝາກຫຸ່ງກໍເລີ່ມໃຫຍ່ ຕົ້ນໝາກຫຸ່ງກໍນາງເອົານຳເພິ່ນໄປສາມສີ່ຕົ້ນ. ໂອ້ຍ ໃຫຍ່ລະໄດ໋ເຮີ້ຍ. ແຕ່ວ່າຂອງນາງນີ້ເຂົາຢ້ານນ້ຳ ມັນຢ້ານ ແມ່ນຢູ່ ຢ້ານນ້ຳຫຶມ ແລ້ວກໍມັນຖີ່ໂພດ ມັນຖີ່ ເພິ່ນບໍ່ແຍກແຕ່ຕົ້ນໆ ເອົາໄວ້ວ່າຫວ່ານແລ້ວກໍໄວ້ເລີຍ. ອັນນັ້ນຕົ້ນໝາກອີ່ຫຍັງ ກະຈຽບແມ່ນບໍ່? ກະຈຽບທີ່ເຂົາໜຶ້ງກິນ. ນີ້ກິນໂລດ ນີ້ລາວບໍ່ໄດ້ຫຸງໄດ້ຫຍັງ ລາວກິນໂລດ. ເອີ ເຂົາວ່າມັນດີ ມີວິຕາມິນ. ນາງພັດວ່າບໍ່ມັກກິນ ມັນເປັນຢາຍືດໆ ວ່າແມ່ນນ້ຳຜູ້ຊາຍ ແລ້ວກໍເລີຍຄິດໄປວ່າບໍ່ຢາກ. ກະແຊບແຕ່ວ່າ ໝາກຈຽບກັບອີ່ຫຍັງ ໝາກຖົ່ວ ໝາກແກງ ລົງຢູ່ສວນລາວຍັງວ່າມີແນວເລາະ ສວນເຮົາແຮ່ງບໍ່ມີຫຍັງເລີຍດຽວນີ້. ມື້ອື່ນກໍຈັ່ງຊິຢູ່ບ້ານ ຫາຄົວຜັກຄົວຫຍ້າກ່ອນ. ຄອກໄກ່ ນີ້ເປັດນ້ອຍ ເປັດນ້ອຍພວກນາງ. ອີກເດືອນໜຶ່ງກໍໜ້າຈະໄດ້. າຍແລ້ວແມ່ ເດືອນ ຂາຍດີນະ ເຮັດຂອງອັນນີ້ຂາຍດີນະ ບໍ່ເປື້ອນ ເອົາແກບເຂົ້າໃຫ້ແລ້ວກໍມັນກໍບໍ່ເປື້ອນ ມັນກໍບ່ອນທີ່ວ່າມັນຫຼິ້ນນ້ຳກໍສະໜຸກ. ນາງເຄີຍລ້ຽງເມື່ອກ່ອນ ກ່ອນເຮັດຢູທູບເຄີຍລ້ຽງຫຼາຍ ບໍ່ມີເຄີຍຊື້ມາໃຫ້ລ້ຽງ ບວກລົບຄູນຫານແທບບໍ່ໄດ້ຫຍັງພີ່ນ້ອງ ຄ່າຫົວອາຫານມັນກໍແພງ. ເປັນໄດ້ແມ່? ໄປຂໍເພິ່ນໄດ້ຄຳ ຍັງວ່າໃຄແນ່ ແລ້ວໄປຕົກແນວໃດ? ເອົາ ແມ່ເພິ່ນຕົກຂົວ ແມ່ເວົ້າ ຕົກບໍ່ ຫຼືແນວໃດ ຫຼືແນວຫຍັງ? ນະ ສູງ 3 ເມັດວ່າຊະ. ພໍ່ເດ້ຊະ? ຕົກແຕ່ແມ່ພີ່ນ້ອງ ລົດມັນລົ້ມໃນຂົວລະ. ມັນເປັນແບບກັບຂົວໃນບ້ານນາປວກ ຂ້າມມານະ ມັນຊິເປັນໄມ້ສອງລຳ ໂອ້ຍ ມຶງຖືກເລກຕິ? ໄປໄດ້ເລກມາໃສ່ 70 ໄປໄດ້ເລກມາໃສ່ 70. 70 ບາດຊິຖືກບໍ່ໄດ້ຍາກເວີຍ ຖ້າຊື້ 85 ພັນອອກ 95. ຜ້ານະກະເລກ 53 ແລ້ວເພິ່ນນັ່ງສະມາທິ ແລ້ວກະເຫັນມີແຕ່ເລກ 8 ວ່າເລກ 8 ອອກເລກລາວກະ ແລ້ວກະບໍ່ໄດ້ນຳ 88 ກະຕາຍ ແລ້ວກະເລກ 50 ອີກ ຊື້ເລກໄທ. ພີ່ນ້ອງจ๋າ ມາລາພາຈາກກັນເດີຈ້າ. ກ່ອນອື່ນຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈ ຂອບຄຸນອ້າຍໆເບິດສູ່ຜູ້ສູ່ຄົນນະເຈົ້າຄ່ະ. ໂດຍ ສະບາຍດີເຈົ້າ. ເອົາກະທະທອງແດງລົງບາດນີ້ ໃຫ້ນາງເຖົ້າລົງໄປລອຍຫຼິ້ນລອງເບິ່ງກ່ອນ. ຊື້ນະລົກສ່ວນຕົວມາໃຫ້ອຳມາລາເລົາ.